ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຈະມາເລົ່າກ່ຽວກັບຄວາມຂັດແຍ່ງ ຫຼືວ່າຄວາມຕຶງຄຽດລະຫວ່າງຝຣັ່ງເສດກັບຣັດເຊຍ ໃຫ້ບັນດາທ່ານໄດ້ຮັບຊົມຮັບຟັງນຳກັນ. ບໍ່ຮູ້ວ່າມາຄອງປະທານາທິບໍດີຝຣັ່ງເສດໄປກິນຢາຜິດຊອງ ຫຼືວ່າແນວໃດກໍບໍ່ຮູ້ ຫຼືອາດຈະຖືກເມຍເຖົ້າຕີຈົນສະຫຼົບ ເສຍສະຕິ ແລະ ວິນຍານຫຼຸດອອກຈາກຮ່າງໄປ ຫຼືແນວໃດກໍບໍ່ຮູ້. ພໍຟື້ນຂຶ້ນມາອີກຄັ້ງໜຶ່ງ, ມາຄອງປະທານາທິບໍດີຝຣັ່ງເສດກໍໄດ້ສັ່ງໃຫ້ກອງທັບເຮືອຂອງຕົນນັ້ນ ເຊິ່ງເຮັດໜ້າທີ່ເປັນໂຈນສະຫຼັດຢູ່ໃນໜ້ານ້ຳສາກົນນັ້ນ, ໃນແຕ່ລະມື້ກໍໄດ້ຍຶດເຮືອຊາວບ້ານຢູ່ໃນໜ້ານ້ຳສາກົນໄປທົ່ວ. ຜ່ານມາການປຸ້ນເຮືອຂອງປະເທດຕ່າງໆໃນໜ້ານ້ຳສາກົນນັ້ນກໍບໍ່ມີບັນຫາຫຍັງທ່ານຜູ້ຊົມ. ແຕ່ບັງເອີນມື້ນັ້ນໄດ້ໄປຫຼົງປຸ້ນເຮືອບັນທຸກສິນຄ້າຂອງຣັດເຊຍທີ່ກຳລັງລອຍລຳຢູ່ໜ້ານ້ຳສາກົນ. ເມື່ອຍຶດເຮືອສຳເລັດແລ້ວ, ມາຄອງກໍໄດ້ອອກມາປະກາດວ່າ ກອງທັບໂຈນສະຫຼັດຂອງຝຣັ່ງເສດນັ້ນໄດ້ບຸກຍຶດເຮືອເງົາສິນຄ້າຂອງສະຫະພັນຣັດເຊຍໄປເປັນທີ່ຮຽບຮ້ອຍແລ້ວ ແລະ ທັງປະກາດເຍາະເຍີ້ຍວ່າ ເຮືອສິນຄ້າລຳດັ່ງກ່າວນັ້ນໄດ້ລະເມີດມາດຕະການຄວ່ຳບາດຂອງຊາດຕາເວັນຕົກ ແລະ ຂອງຊາດຢູໂຣບ ທີ່ມີມາດຕະການຄວ່ຳບາດຕໍ່ປະເທດຣັດເຊຍ. ເພາະສະນັ້ນເຮົາຈຳເປັນຕ້ອງປະຕິບັດຕາມມາດຕະການຄວ່ຳບາດດັ່ງກ່າວ. ຫຼັງຈາກທີ່ມາຄອງປະກາດຜົນງານຊິ້ນໂບແດງຂອງຕົນສຳເລັດແລ້ວ ກໍເຂົ້າໄປນອນທັນທີ. ແຕ່ບັງເອີນຄຳປະກາດຂອງມາຄອງປະທານາທິບໍດີຕູດຂອງຝຣັ່ງເສດນັ້ນ ກໍໄດ້ລອຍລຳໄປໃນອາກາດ ແລ້ວໄປກະແທກໃສ່ຫູທ່ານປະທານາທິບໍດີປູຕິນຂອງຣັດເຊຍຢ່າງຈັງ. ເມື່ອປະທານາທິບໍດີປູຕິນຂອງຣັດເຊຍຮູ້ຄືແນວນັ້ນ ກໍໄດ້ຈົ່ມເວດມົນກົນຄາຖາຄ່ອຍໆຢູ່ໃນປະເທດຣັດເຊຍ. ເວດມົນກົນຄາຖາທີ່ປະທານາທິບໍດີປູຕິນຂອງຣັດເຊຍໄດ້ຈົ່ມອອກໄປນັ້ນ ບັງເອີນມັນໄດ້ລອຍໄປໃສ່ຫູປະທານາທິບໍດີມາຄອງຂອງຝຣັ່ງເສດເຂົ້າຢ່າງຈັງ. ໂດຍເວດມົນກົນຄາຖາທີ່ປະທານາທິບໍດີປູຕິນຂອງຣັດເຊຍໄດ້ຈົ່ມອອກໄປວ່າ ກູໃຫ້ເວລາມຶງ 48 ຊົ່ວໂມງ ໃນການປ່ອຍເຮືອສິນຄ້າຂອງກູໃຫ້ເປັນອິດສະຫຼະ ແລະ ອະໄວຍະວະທຸກສ່ວນຕ້ອງຄົບອົງປະກອບ. ຖ້າບໍ່ດັ່ງນັ້ນແລ້ວ ກູຊິຟ້ອງເມຍເຖົ້າມຶງຢ່າງແນ່ນອນ. ເມື່ອມາຄອງປະທານາທິບໍດີຕູດຂອງຝຣັ່ງເສດໄດ້ຟັງຄືແນວນັ້ນແລ້ວ ຕ້ອງສະເດີດຕື່ນກາງຄືນທັນທີທ່ານຜູ້ຊົມ. ຄວາມຕົກສະທ້ານຢ້ານກົວຕໍ່ການນາບຂູ່ ຫຼືວ່າຕໍ່ເວດມົນກົນຄາຖາຂອງປະທານາທິບໍດີປູຕິນທີ່ໄດ້ຈົ່ມໄປນັ້ນ ເຮັດໃຫ້ມາຄອງຍ່ຽວແຕກຍ່ຽວແຕນໄປທົ່ວບ່ອນນອນ. ພ້ອມກັນນັ້ນກໍສັນຍາທັງກົ້ມທັງຄາບວ່າ ຈະປະສານໃຫ້ລູກນ້ອງຂອງຕົນນັ້ນ ທ່ຽວປ່ອຍເຮືອຂອງຣັດເຊຍໃຫ້ເປັນອິດສະຫຼະໃຫ້ໄວທີ່ສຸດເທົ່າທີ່ຈະເປັນໄປໄດ້. ເວລາຜ່ານໄປ 13 ຊົ່ວໂມງ, ເຮືອສິນຄ້າຂອງຣັດເຊຍກໍຖືກປ່ອຍໃຫ້ເປັນອິດສະຫຼະ ແລະ ຄົບທຸກອົງປະກອບ. ຫຼັງຈາກນັ້ນ ມາຄອງປະທານາທິບໍດີຕູດຂອງຝຣັ່ງເສດ ກໍໄດ້ພະຍາຍາມໂທມາຫາປະທານາທິບໍດີປູຕິນຂອງຣັດເຊຍ. ທັງນີ້ກໍເພື່ອຂໍໂທດ, ຊິຂໍຫຼາບຂໍຈື່, ຊິບໍ່ເຮັດອີກຈັກເທື່ອວ່າຊັ້ນ. ແຕ່ພະຍາໝີບໍ່ວ່າງ ກໍເລີຍບໍ່ໄດ້ຮັບສາຍໂທລະສັບຂອງມາຄອງປະທານາທິບໍດີຕູດຂອງຝຣັ່ງເສດແຕ່ຢ່າງໃດ. ມາຄອງຕົກສະທ້ານຢ້ານກົວແຮງ ແລະ ໂທຫາປະທານາທິບໍດີປູຕິນກໍບໍ່ໄດ້, ກໍເລີຍລົງຂໍ້ຄວາມໄປທາງອາກາດວ່າ ຂໍໂທດຂໍອະໄພ, ຊິຫຼາບຊິຈື່ ແລະ ບໍ່ເຮັດຈັກເທື່ອອີກແລ້ວ. ແຕ່ຍັງບໍ່ແລ້ວເທົ່ານັ້ນ, ເພື່ອແກ້ອາການເກີ້ ຫຼືວ່າອາການເສຍໜ້າຂອງມາຄອງນັ້ນ, ມາຄອງກໍໄດ້ສັ່ງແບນທີມກິລາບານເຕະຂອງຣັດເຊຍ ບໍ່ໃຫ້ເຂົ້າໄປຮ່ວມກິລາບານເຕະໂລກທີ່ຝຣັ່ງເສດຈະເປັນເຈົ້າພາບຈັດຂຶ້ນ, ໂດຍກ່າວຫາວ່າຣັດເຊຍນັ້ນລະເມີດສິດທິມະນຸດ, ປົກຄອງແບບລະບອບຜະເດັດການ ແລະ ບໍ່ມີປະຊາທິປະໄຕ. ແຕ່ຝຣັ່ງເສດເອງກັບບໍ່ໄດ້ຫ້າມປາມ ຫຼືວ່າບໍ່ໄດ້ແບນທີມເຕະບານຈາກອິດສະຣາເອວແມ້ແຕ່ໜ້ອຍດຽວ, ທັງໆທີ່ອິດສະຣາເອວນັ້ນເຂັ່ນຂ້າຮາວີຊາວປາເລສໄຕນ໌ ໃນແຕ່ລະວັນນັ້ນຖືກບາດເຈັບລົ້ມຕາຍເປັນຈຳນວນຫຼາຍ. ແຕ່ມາຄອງບໍ່ໄດ້ກ່າວເຖິງການລະເມີດສິດທິມະນຸດ, ການປົກຄອງແບບຜະເດັດການ ແລະ ບໍ່ເຄົາລົບກົດໝາຍລະຫວ່າງປະເທດຂອງອິດສະຣາເອວແມ້ແຕ່ໜ້ອຍດຽວ. ຫຼືເວົ້າອີກຢ່າງໜຶ່ງວ່າ ຝຣັ່ງເສດນັ້ນເຮັດບໍ່ຮູ້ຮ້ອນຮູ້ໜາວກ່ຽວກັບສິ່ງທີ່ເກີດຂຶ້ນໃນປາເລສໄຕນ໌ແມ້ແຕ່ໜ້ອຍດຽວ, ເພາະອິດສະຣາເອວນັ້ນເປັນພວກດຽວກັບຝຣັ່ງເສດນັ້ນເອງທ່ານຜູ້ຊົມ. ນີ້ແຫຼະເຂົາຈຶ່ງກ່າວວ່າ ຢ່າງໜາຫ້າຫ່ວງຂອງແທ້ຄືຝຣັ່ງນັ້ນເອງທ່ານຜູ້ຊົມ. ສະບາຍດີ.